ສະບາຍດີທ່ານຜູ້ຊົມ, ມື້ນີ້ຊິພາທ່ານຜູ້ຊົມໄປຜ່າປ່າເນາະ, ຜ່າປ່າ ເຊິ່ງຜ່າປ່ານັ້ນມີຫຍັງຕຽມເນາະ, ໜຶ່ງແຮ່ນີ້ ຂອງ ຊິລອງເບິ່ງ ໜາວແຮງ. ໄປກັນເລີຍບັດນີ້ ເລັດໂກ ຂີ່ຈັກ. ເອົາລະ ຮອດບ້ານທົ່ງຂາມແລ້ວທ່ານຜູ້ຊົມ. ນີ້ເນາະ ເປັນບ້ານທົ່ງຂາມ ບ້ານ ປະມານນີ້ລາວ. ເນາະ ເປັນບ້ານທົ່ງຂາມເດີ. ໂສມໜ້າບ້ານທາດເນາະ ເປັນອັນນີ້ເນາະ. ເຊົາໆ ເລີຍເນາະ ທາງລົງເລີຍ. ຫ້ວຍນ້ຳເດີນີ້ເດີ ທາງຄ່ອນຂ້າງຍາກແດ່ໜ້ອຍໜຶ່ງ ໄປຜ່າປ່າ. ທາງຄ່ອນຂ້າງຍາກເນາະທ່ານຜູ້ຊົມ ໄປໄວບໍ່ໄດ້. ທາງນີ້ຄືປ່າ ປ່າໄມ້. ອັນນີ້ຄືປ່າຍາງເນາະ ປະຊາຊົນນັ້ນ ຊາວບ້ານທາດນັ້ນປູກ ນີ້ຕົ້ນຍາງນັ້ນນີ້ ຕົ້ນຍາງນານີ້ ເຫັນບໍ່? ງາມຂະໜາດ. ໃກ້ຊິຮອດແລ້ວທ່ານຜູ້ຊົມ ທາງຄ່ອນຂ້າງຍາກໜ້ອຍໜຶ່ງເດີ ມີແຕ່ປູກຜາ ເປັນໜອງປາໜອງສຸດທ້າຍເນາະ ເຂດບ້ານເຮົາ ໃກ້ນັ້ນຜາໝົດແລ້ວ. ໜອງຂະໜາດໃຫຍ່ເນາະ ໜອງແຄນ ຫ້າບ້ານມາຜ່າ. ມາເບິ່ງນຳກັນວ່າຊິມ່ວນສ່ຳໃດ. ຮອດແລ້ວ. ເຂົ້າຫົດຂະໜາດ. ທາງໜ້ານີ້ ທາງໜ້ານີ້ທ່ານຜູ້ຊົມ ຊິຮອດແລ້ວ ໄປແລ້ວ ໜອງແຄນ ໜອງແຄນ ເຫັນລົດໄຖແລ້ວ ເຫັນລົດໄຖລົດຈັກແລ້ວ. ມື້ນີ້ອາກາດບໍ່ດີປານໃດເດີ້ມື້ ອາກາດຄ່ອນຂ້າງໜາວເນາະ ຂະໜາດໜາວຢູ່ພຸ້ນຢູ່ພີ້ ມັນນີ້ທຳມະດາ. ເຫັນບໍ່ ລົດໄຖເຂົາມາຫາປາ. ຊັອດເດັດ ຊັອດເດັດ. ຮອດແລ້ວ ຮອດແລ້ວ ມ່ວນຂະໜາດເດີ້. ຮອດແລ້ວ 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 ຮອດແລ້ວ. ຮອດແລ້ວ ຮອດແລ້ວ ແປດຮ້ອຍ. ນີ້ເນາະ ໜອງແຄນ. ບໍ່ໄດ້ທັກໃສ່ໄວ້ ຫຼາຍເລີຍ. ເອົ້າ ອໍ ຊວນກິນເຫຼົ້າພວກນີ້ເອີຍ ໂອ້ ແລ້ວໄດ້ນົມມາແລ້ວ ສັກໜ້ອຍນົມມາດັງ ບໍ່ວຽນຈັກ. ໝູ່ຢູທູບຊິດ. ຕົວອະໄລເນຍ ຕົວອະໄລເນຍ. ວ່າງບໍ່ມີ. ໄປເບິ່ງບ່ອນມັນລົມເດີທ່ານຜູ້ຊົມເດີ. ເນາະ ເປັນຮົ່ມໄມ້ ຫາກະລົ້ມມາ ມັນມາດ 2-3 ປີຫຼັງນີ້. ໂອ້ໂຕ ມັນລົງ ປໍ ປາບອນ ທ່ານຜູ້ຊົມ. ໄລຟ໌ສົດ ໄລຟ໌ສົດ. ໃນຢູທູບນີ້ ໂອ້ຍ ບໍ່ແມ່ນແຕ່ມື້ດຽວນີ້ລະ ກໍລະດັບຕ່ຳສຸດ ລະດັບເກືອບເດືອນພຸ້ນ ຕາສະໄນແຫຼະ ເກືອບເດືອນພຸ້ນແຫຼະຢູ່ນີ້ຫັ້ນ. ມາຮອດໜອງແຄນ ຈອດ ມາຮອດຈອດເຖິງແລ້ວເນາະ. ຕູ້ເສຍນະ. ລົມ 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 ປາຫຼາຍຢູ່ນີ້. ໂອ້ ເລິກແທ້ ຈະກັນແທ້ເອີຍ. ໄປບັງຊະ. ບໍ່ແລ້ວ ເບິ່ງບັນຍາກາດຮອບໆ. ບັນຍາກາດ ໜອງປາ ໜອງໃຫຍ່. ມີປະຫວັດຄວາມເປັນມາໄດ້ຢູ່ນີ້. ແຕ່ເຮົາອາດບໍ່ຮູ້ ເປັນຜູ້ໃຫຍ່ເພິ່ນຊິຮູ້ເນາະ ປະຫວັດຂອງໜອງນີ້ນະ. ບໍ່ແມ່ເສັງຍຶດເຖິງແມ່. ໂອ້ຍ ຊື່ອັງຈຽງດັງ. ເອກລໍ ເອກລໍ ໂຄດຕຶງເລີຍ. ຜູ້ສາວມາພາປ້າເອີຍ ເບິ່ງແດ່ເບິ່ງເດີ ສາວບ້ານອາຈັດເດ້ນີ້ເດ້ ເບິ່ງໜ້າເບິ່ງຕາເດີດຸ ເບິ່ງໜ້າເບິ່ງໜວດ. ບ້ານໃດເອີຍ ໝູ່ນີ້ເອີຍ? ໂອ້ຍ ອິດສະລະບຶ. ມັນ ໂອ້ຍ ມັນດຳມາກໍມາ. ໜາວແຮງເອີຍ ເພິ່ນຄືການລົງມານີ້. ແລ້ວ ບັດນີ້ລົງແລ້ວ ລົງນະແມ່ ລົງນະແມ່ ລົງນະແມ່. ລົງ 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 ນະແດງ ລົງນະແດງ. ໂອ້ຍ ແມ່ກູຍ່ຽວ. ລົງແລ້ວເດີ ຜູ້ຊາຍລົງແລ້ວ ໃຜຊິໄດ້ປາໃຫຍ່ບັດນີ້ ເອີຍ. ແຊງແມ່ງອກັນແມ່ ລູກຄຶມຢູ່ແມ່. ໂອ້ຍ ສຽບໂລນກີ້ ປໍ ອະນຸຮະລະຕາກີ້. ມອມາທຸກເອງອະ ກູຄຶມສະກີ້ລະກ່ອນແຊງ ກູເຖົ້າແຊງແຮງສະແງດເນາະ ກ່ອນກູເຖົ້າຢາກສະດົງເນາະ. ໂອ້ ມັນກາງໆເລີຍເນາະ ກາງເລີຍ ນ້ຳຕິດໃຈ. ແຊງເທົ່ານັ້ນແບບພາ ໃຫ້ໝານປາເດີ ເອີ ໝານປາ ເອົາລົງ ໝານແຊງ ແບບນີ້ໂວ້ຍ ເອີ ແບບນັ້ນແລ້ວ ເອີ ຂວາງໃຫ້ເຮົາເບິ່ງດູ. ໂຕໃຫຍ່ຢ່າປ່ອຍ ໂຕນ້ອຍຢ່າຫຼຸດເດີ ເອີ ໂຕໃຫຍ່ຢ່າປ່ອຍ ໂຕນ້ອຍ ເອົາລອງເບິ່ງດູ ຂວາງເລີຍນ້ອຍ ເອີ ຂວາງເລີຍ ຂວາງເລີຍ ເອົາເລີຍ ເອົາເລີຍ. ໂອ້ຍ ເຢັນຈ່ອຍໆ ເອີຍ ເຢັນຈ່ອຍໆ. ໂອ້ຍ ເຢັນຈ່ອຍໆ ເອີຍ ໃຊ່ປາເອີຍ ບໍ່ຍິນເລີຍ ຍິນແລ້ວ ຍິນແລ້ວ ນີ້ ໂອ້ຍ ເຢັນໂອ້ຍ ເຢັນກະດອໂອ້ຍ ປາຄໍກໍບໍ່ຍິນ ປາດຸກກໍບໍ່ຍິນ ເອົາທາງເລີກກິນໂອ້ຍ ຈາກຈາມແກ້ມເຫຼົ້າກໍບໍ່ມີແລ້ວ ອຸກແລ້ວ ໂຍນໃຫ້ລູກຫຼານອີກ ໃຫ້ຕົວເອງນີ້ກໍບໍ່ໄດ້ແລ້ວ ແໝ ວ່າງເປົ່ານີ້ ຍອມເຮົາ. ເອົາອີກເອີຍ ບາດໜຶ່ງອີກເອີຍ ຜ່ານແລ້ວ ດອນເຈນີ້ບໍ່? ເອີ ດອນເຈ ດອນເຈ ດອນນີ້ແລ້ວມັນມີ ດອນເງີບນີ້ບໍ່? ເອີ ບ່ອນເງີບນີ້ນະ ນີ້ ນີ້ ເງີບນີ້ນະ ບ່ອນເງີບ ບ່ອນເງີບ ເອົາແມ່ ໄດ້ປານີ້ມາເລີຍເນາະ ມານນະ ໄດ້ປາເລີຍ ເອີ ປາແນ່ເອີຍ ເຊື່ອເອີຍ ເຊື່ອເອີຍ. ໂອ້ ຍິນເລີຍ ຍິນແລ້ວ ຍິນແລ້ວ ທາງນີ້ ທາງນັ້ນມັນອອກໄດ້ແລ້ວນັ້ນ ຍິນເດີ ຍິນແລ້ວ ຍິນແລ້ວ ກະຊອນເອີຍ ກະຊອນພົມວິຫານເອີຍ ຍິນແລ້ວ ທ່ານກະຊອນເອີຍ ທ່ານ ກະສອບເລີຍ. ກິນແລ້ວ ກິນແລ້ວ ປາຄໍໃຫຍ່ອີ່ຫຼີ ກິນແລ້ວ ປາຄໍໃຫຍ່ອີ່ຫຼີ. ເບິ່ງເດີ ໄປທາງໃດແລ້ວ? ບໍ່ຍິນແລ້ວ. ບໍ່ຍິນແລ້ວກະສອບເອີຍ. ໃຫ້ວ່າຊັອດເດັດນີ້ ເບິ່ງດູຊັອດເດັດ ຈັກໂຕ. ເຫັນແຕ່ໄມ້ແດງໂຕ. ຊັອດເດັດ ຊັອດເດັດ. ເອົາແມ່ຊາຍ. ໂອ້ຍ ງົມແລ້ວໂວ້ຍ. ໄດ້ແຕ່ສະຫຼາມ. ດຽວເຮົາສ່ອງເລີຍເນາະ ສ່ອງ. ໂອ້ ຄົນບັກຫຼາຍໆ. ໃສ່ເອີຍ ມີກຸ້ງເວີຍ ກຸ້ງ ກຸ້ງ ເຮັດກ້ອຍເດີ ໄປແລ້ວເດີ. ໂອ້ຍ ສະບາຍ. ຢຽບຈຸນີ້ ເອົ້າ ຊັອດເດັດມາແລ້ວບັດນີ້ ເອົ້າ ເອີຍ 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 ມາເອີຍ ມາ ມາ. ໂອ້ຍ ຊັອດເດັດມາແລ້ວ. ໄດ້ແລ້ວ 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 ໄດ້ແລ້ວ. ມາບາດນີ້ ມາບາດນີ້. ຢ້ານນອນໃນນີ້ ຢ້ານນອນນັ້ນນະ ລົງພູຜາ. ເອົາ ເອົາແມ່ ເອົາແມ່ ເດ້ ເດ້ ໄດ້ນະ. ຈັບຄັກໆ. ໝານໂຕໜຶ່ງເລີຍ. ໂອ້ຍ ໝານໂຕໜຶ່ງເລີຍໄດ້. ແຕກເສຍກ່ອນ. ໄປໃສ? ໄປໃສ? ໂອ້ຍ ມາແລ້ວ ມາແລ້ວ. ລາວໝານແລ້ວ ລາວເວົ້າໄດ້ເອີຍ ບາດນີ້ເອີຍ ລາວແດກໃສ່ຂອງ. ມາແລ້ວ ມາແລ້ວ ຄິດວ່າປາຄໍ່ອີກ.